ບາຍດີພີ່ນ້ອງ, ມື້ນີ້ພາມາຣີວິວເບິ່ງເນາະ ຕອງເດີ ຊື້ໃໝ່ ລຸ້ນລ່າສຸດເນາະ ຂອງບໍລິສັດເພິ່ນຜະລິດອອກມາເນາະ. ຄວາມແຮງຂອງມັນ 1920 ເນາະ, 1920 ຕໍ່ 1 ວິເນາະ. ບໍ່ແມ່ນເດ້ ບໍ່ແມ່ນ 1 ວິ 1 ນາທີເນາະ, ໜ້າຈະປະມານນີ້ເນາະ. ແຮງດີເນາະ. ນີ້ເຄື່ອງມັນທາງໃນ ຄວາມໄວບໍ່ໃຫ້ເວົ້າເລີຍນີ້ ຄວາມໄວເນາະ. ນ້ຳໜັກປະມານ 3-4 ຂີດເນາະ. ໂຕນີ້ຈະເປັນອັນນີ້ເຄສ ເຮົາຢາກໄດ້ສີໃດເຮົາກະເອົາເຄສໂຕນີ້ອອກເນາະ ໃສ່ນີ້ເນາະ. ຈະມີເຄສສີແດງກັບສີອັນນີ້ ສີຂຽວແລ້ວກະສີເຫຼືອງເນາະ. ນີ້ຈະເປັນຂອງສາກເນາະ ຂອງສາກ. ເວລາເຮົາສາກ ເຮົາຈະຕັ້ງມາແບບນີ້ເລີຍເນາະ ນີ້ ປິງ ສະບາຍເນາະ. ແລ້ວກະຕໍ່ມາ ຈະມີອັນນີ້ເນາະ ແຂ້ວເນາະ ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແຂ້ວອັນນີ້ເນາະ ແຂ້ວນຳເບີມີຢູ່ເຈັດອັນ ສອງ ສີ່ ຫົກ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ບໍ່ແມ່ນໄດ້ເຈັດ ໄດ້ແປດອັນ. ແຂ້ວນຳເບີມີຢູ່ແປດອັນເນາະ. ອັນນີ້ຈະເປັນແຂ້ວອັດ ແລ້ວກໍນ້ຳຢາໜ້ອຍໜຶ່ງເນາະ ນ້ຳຢາບໍ່ຫຼາຍ. ທີ່ຈິງໜ້າຈະແຖມນ້ຳຢາຫຼາຍໆເນາະ ເພາະວ່ານ້ຳຢາມັນຈຳເປັນໃຊ້ຫຼາຍ. ປະມານນີ້ແຫຼະ ຖືວ່າເຄື່ອງນີ້ຕາມໃນຮູບນີ້ແຫຼະເນາະ ຖືວ່າໃຊ້ດີເນາະ ຕາມເບິ່ງ ແຮງດີເນາະ 1920. ຄວາມໄວບໍ່ມີຕິເລີຍເນາະ. ແຕ່ປະມານນີ້ແຫຼະ ຜູ້ໃດຢາກໄດ້ເນາະ ກະສັ່ງຊື້ໂລດເນາະ ປະມານບໍ່ແພງປານໃດ ກະບໍ່ແພງບໍ່ຜ່ອນເນາະ 720,000 ເນາະ. ລຸ້ນນີ້ມັນອອກໃໝ່ລ່າສຸດເດີ ລາຄາຖືກກວ່ານີ້ກໍມີຢູ່ເນາະ ແຕ່ວ່າສະເປັກມັນເວົ້າເລື່ອງຄວາມແຮງເນາະ ໂຕແຮງມັນກະລາຄາກະຊິແບບໜຶ່ງ ໂຕບໍ່ແຮງກະລາຄາແບບໜຶ່ງເນາະ. ຄລິບໂຕນີ້ກໍສ່ຳນີ້ແຫຼະ.